ເອີຍ ເພິ່ນຍ່າງອອກໄປ ອັນວ່າຂາຍໝາກສາລີ. ເອົາ ສົມມຸດວ່າບໍ່ພໍ້ລຸງມື້ນີ້ນີ້ ອີ່ຫຼ້າຊິເລາະຂາຍໃນໝູ່ບ້ານບໍ່ລູກ? ໂດຍ. ເບິດບໍ່? ເບິດ. ເບິດແຕ່ລະມື້. ຢູ່ໃນບ້ານນີ້ເພິ່ນກໍຊື້ກັນຄືກັນເນາະ? ຊື້. ອໍ ຊື້ຄືກັນ. ໂດຍ. ເຄີຍມີບໍ່ເຮີຍ ແບບວ່າເຮົາໄປແລ້ວເຮົາຂາຍ ແບບວ່າເຮົາຂາຍພູດລະ 10,000 ແລ້ວເພິ່ນຕໍ່ອີ່ຫຼ້າສາມພູດ 20 ຫຍັງຊີ້ ມີບໍ່? ມີ. ມີ. ລົດບໍ່? ລົດ. ລົດຄືກັນ. ໂດຍ. ບໍ່ລົດບໍ່ໄດ້ເນາະ ຫຼອຍເນາະ. ມື້ນີ້ໄປຫາໄຂ່ມົດເນາະນາງເນາະ. ໂດຍ. ອໍ ຕື່ນຈັກໂມງລູກຫຼ້າແຕ່ລະມື້? ຂໍອະນຸຍາດຖາມ. ຕື່ນ 6 ໂມງ. 6 ໂມງ. ຕື່ນເຊົ້າກະໜາວ. ຕື່ນເຊົ້າກວ່າຫັ້ນກະຕື່ນໄດ້ຢູ່ ແຕ່ວ່າໜາວ. ໂດຍ. ອໍ ຄືຜູ້ນ້ອຍນີ້ລູກຫຼ້າ? ຖ້າຕື່ນໄປໂຮງຮຽນກະຕື່ນ 5 ໂມງ ຖ້າມື້ໃດໄປໂຮງຮຽນ. ເຈົ້າຊິຕື່ນເຊົ້າຫຍັງ ໄປໂຮງຮຽນ 8 ໂມງ 9 ໂມງພຸ້ນ ຄືຊິຕື່ນເຊົ້າປານນັ້ນບໍ່ລູກຫຼ້າ? ເຮົາຂີ່ລົດໄປເພື່ອຊິຮອດ. ໂອ້ ຂີ່ໄປແຕ່ລະມື້ກະເຢັນໝົດ. ເວົ້າງ່າຍວ່າມັນໜາວເນາະ ຕື່ນມາເພື່ອລ້າງໜ້າ ແປງຜົມແປງຟັນ ເພື່ອແຕ່ງຕົງແຕ່ງໂຕ. ໂດຍ. ເພື່ອຂີ່ລົດໄປໂຮງຮຽນອີກ. ໄປຮອດພຸ້ນຈັກໂມງລູກ? ໄປຮອດພຸ້ນກະ ເກືອບ 8 ໂມງ. 8 ໂມງ. ຕື່ນ 5 ໂມງເຊົ້າ ພີ່ນ້ອງເອີຍ ກະໄກເຕີບ ເວົ້າງ່າຍຊະ ຕ້ອງຂ້າມຂົວເຊໄປ. ໂດຍ. ເຊເພິ່ນ ອັນເຊຫຍັງລູກຫຼ້ານີ້? ເຊຈຳພອນ. ເຊຈຳພອນບໍ່ນີ້? ຈຸໄຟກໍເປັນເນາະຫຼານເນາະ ຕຸນເນາະ. ໝ່ອງນີ້ໝ່ອງເຮັດຢູ່ເຮັດກິນນະ. ໂດຍ. ເອົາ ອັນວ່າຫຍັບໃຫ້ເອື້ອຍນັ່ງນຳແດ່ລູກຫຼ້າ. ໂອ້ຍ ນ້ອງໝາກໍໜາວພີ່ນ້ອງເອີຍ. ໂດຍ ນ້ອງໝາໜາວ. ຈັກໂຕນີ້? ໝາ ສາມໂຕ. ໜຶ່ງ ສອງ ສາມ. ໝາຫ້າໂຕ. ໝາຫ້າ. ໂດຍ. ເຈົ້າຂອງສອງ. ໂດຍ. ເປັນເຈັດຊີວິດ. ເປັດຈັກໂຕ? ເປັດ ເປັດສີ່ໂຕ. ເປັດສີ່. ໂດຍ. ເຈັດ ສີ່ 11 ພີ່ນ້ອງເອີຍ. ເອົາເນາະ ບໍ່ແມ່ນບອກເລກເດ້ນີ້ ເວົ້າງ່າຍໆຄືນ້ອງເພິ່ນຢູ່ນຳກັນ ເປັດສີ່ ໝາຫ້າ. ໂດຍ. ຄົນສອງ. ໂດຍ. ໂອ້ ໂດຍ. ເອົາ ຍັງບໍ່ທັນໄດ້ກັບເດີພີ່ນ້ອງເດີ. ຕອນແລກວ່າຊິກັບແຫຼະ ອັນວ່າພໍດີວ່າເບົາລີເພິ່ນຢູ່ນີ້ມັນມີສັນຍານ ກໍເລີຍມາເບິ່ງວິຖີຊີວິດນ້ອງໆເພິ່ນຕອນຄ່ຳຕອນແລງ. ເຄີຍບໍ່ເຄີຍແບບໜາວແຮງໆ ມາຈຸໄຟຜິງກັບນ້ອງສອງຄົນ? ບໍ່ຫານ. ບໍ່ຫານ. ຄ່ຳແລ້ວໜາວ. ບໍ່ກ້າເນາະ. ໂດຍ. ເພາະຢູ່ສອງຄົນແບບຢ້ານ. ໂດຍ ຢ້ານ. ເອົາ ກ່ອນອື່ນກາບສະບາຍດີປ້າລຸງແດ່. ສະບາຍດີ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ກາບທັກທາຍສະບາຍດີຍາມແລງໆ. ນ້ອງນ້ອຍເພິ່ນຢາກກິນຕົ້ມມາມ່າ ກໍເລີຍໃຫ້ເອື້ອຍຕົ້ມໃຫ້ກິນ. ອັນນີ້ນີ້ຄືເປັນເອື້ອຍໃຫຍ່ໝູ່ເນາະລູກເນາະ. ໂດຍ. ເອື້ອຍໃຫຍ່ ຄືລູກກົກ ເວົ້າງ່າຍຊະ. ໂດຍ. ຊາວບ້ານນີ້ ໃນໝູ່ບ້ານເອີ້ນພໍ່ນ້ອງຫຍັງ ແມ່ນ້ອງຫຍັງ? ແມ່ຂວັນ ພໍ່ຂວັນ. ເອີ້ນພໍ່ຂວັນແມ່ຂວັນເນາະ. ໂດຍ. ເພິ່ນເອີ້ນແທນນະພີ່ນ້ອງ ເອີ້ນແທນຊື່ ອັນວ່າພໍ່ແມ່ ເພິ່ນຊິເອີ້ນລູກພໍ່ແມ່ຂວັນ ພໍ່ແມ່ຂວັນເນາະລູກເນາະ. ໂດຍ. ໂອ້ ສ່ວນຫຼາຍແຕ່ງກິນເຮັດຫຍັງເປັນແດ່? ໜຶ້ງເຂົ້າ. ໜຶ້ງເຂົ້າ ແກງໜໍ່. ໂດຍ. ແກງໜໍ່ໄດ້ເນາະ. ໂດຍ. ກ້ອຍໄຂ່ມົດແດງເປັນບໍ່ເຮີ້ຍ? ເປັນ. ເປັນເນາະ. ໂດຍ. ເປັນບໍ່ເຈົ້ານະ? ເປັນ. ໂອ້ຍ ພີ່ນ້ອງເອີຍ ມື້ອື່ນວັນອາທິດບໍ່ໄດ້ໄປໃສເດ້ນີ້ເນາະ. ໂດຍ. ຊິໄປໃສຢູ່ບໍ່ມື້ອື່ນ? ໄປຕ່ອຍໄຂ່ມົດໄປຂາຍ. ວ່າຊິໄປຕ່ອຍໄຂ່ມົດໄປຂາຍ. ໂດຍ. ເອົາ ຄັນວ່າໄດ້ນັ້ນ ດຽວທາງລຸງຊິໂທມາຫາເດີ. ໂດຍ. ໂອ້ຍ ພີ່ນ້ອງເອີຍ ອັນນີ້ກະຢ້ານວ່ານ້ອງເພິ່ນຕ່ອຍໄດ້ແຫຼະ ຢ້ານເພິ່ນອອກໄປຂາຍ ໄກແທ້ໆເດ້ນີ້. ຄັນວ່ານ້ອງບໍ່ໄດ້ໄປໂຮງຮຽນນະ ຂີ່ລົດໄປເນາະລູກເນາະ. ໂດຍ. ໂອ້ ໂດຍ ໂດຍ. ຊີວິດປະຈຳວັນນີ້ ແຕ່ລະມື້ຢູ່ສອງຄົນນີ້ ກິນຫຍັງລູກຫຼານ ຍາມຕອນແລງ ອັນຄ່ຳໆມາຊີ້ລູກ? ແກງໜໍ່ໄມ້ດອງ. ແກງໜໍ່ໄມ້ດອງ. ອາຫານຫຼັກໆກໍຄືໜໍ່ໄມ້ດອງນີ້ແຫຼະ. ອັນ ຫຼັກໆເລີຍນີ້ຄືໜໍ່ໄມ້ດອງ. ໂດຍ. ເພາະວ່າມັກກິນ. ມັກກິນ. ໂດຍ. ໝາຍຄວາມວ່າກະເພາະລຳໄສ້ນ້ອງຍັງດີຢູ່. ໂອ້ ໝາຍຄວາມວ່າກິນບໍ່ໄດ້ແສບທ້ອງ ບໍ່ໄດ້ຫຍັງບໍ່ລູກ? ບໍ່. ໂອ້ ໂດຍ. ກະແກງໜໍ່ໄມ້ດອງເນາະລູກເນາະ. ໂດຍ. ກະຄືມາມ່ານີ້ກະດົນໆກິນເທື່ອ. ໂດຍ. ຫຼືວ່າແນວໃດ? ເອົ້າ ໃຜເດ້ໂທມາບາດທີນີ້? ໂດຍ. ຮັບໂທລະສັບກ່ອນກໍໄດ້ລູກຫຼານ. ພໍ່ກັບແມ່ບໍ່ຈັກບໍ່? ບໍ່ຮູ້ຜູ້ໃດໂທມາ. ເອົາເນາະ ເບິ່ງວິຖີຊີວິດຍາມແລງໆ. ຄັນວ່າຄືຊຸມລຸງກັບນີ້ ນີ້ຂຶ້ນເຮືອນແລ້ວເດ້ນີ້ເນາະ. ໂດຍ. ລັອກເລີຍ. ໂດຍ. ອັນວ່ານ້ອງ ອັນນີ້ນີ້ນອນຢູ່ຝັ່ງທາງນີ້. ໂດຍ. ອີ່ຫຼ້ານ້ອຍນອນຢູ່ໃນ. ໂດຍ. ໂດຍ ໂດຍ. ບໍ່ໜາວບໍ່ຫຼ້ານອນ ອັນວ່າມັນບໍ່ມີແນວຂັດຊະ? ໜາວຢູ່. ໜາວກໍຕ້ອງອົດເອົາເນາະ. ໂດຍ. ໂອ້ ໂດຍ ໂດຍ. ມີບໍ່ເຮີ້ຍ ເວລານອນຢູ່ ແບບວ່ານອນຢູ່ແບບນີ້ແຫຼະ ມີຄົນມາເອີ້ນມາຫຍັງຊີ້ມີບໍ່? ບໍ່ມີ. ບໍ່ມີ. ແມ່ນ. ສ່ວນຫຼາຍກໍມີແຕ່ພໍ່ເຖົ້າແມ່ເຖົ້າພີ່ນ້ອງຫັ້ນແຫຼະເນາະ ຄັນວ່າ ໂດຍ ອັນໃດມານີ້ກໍໄດ້. ພໍ່ກັບແມ່ເພິ່ນໄປແຕ່ດົນແລ້ວບໍ່ລູກ? ໄປໄດ້ເດືອນປາຍແລ້ວ. ໄດ້ເດືອນປາຍແລ້ວ. ໂອ້ ໂດຍ ໂດຍ. ເອົາ ເພິ່ນເນາະ. ເອົາ ເຈົ້າບໍ່ກິນບໍ່ຊະ ຄືຕົ້ມຫໍ່ດຽວ? ຍັງບໍ່ຢາກ. ຍັງບໍ່ຢາກ ຕົ້ມໃຫ້ນ້ອງ. ໂດຍ. ເອົາ ສົມມຸດວ່າເຈົ້າຢາກເດ້ ເຈົ້າຢາກຊິໄດ້ມາຕົ້ມໃໝ່. ໂດຍ. ໂດຍ. ມີໂຄມຟົງໂຄມໄຟຢູ່ບໍ່ລູກຫຼອຍ ອັນຢູ່ເຮືອນລູກ? ມີແຕ່ທາງນອກ. ມີແຕ່ທາງນອກ. ໂດຍ. ທາງໃນເດ້ຊະ? ທາງໃນບໍ່ມີ. ທາງໃນບໍ່ມີ ງຸ້ມເອົາ. ໂອ້ ໃສ່ໂຄມ. ໂດຍ ໂດຍ. ໃສ່ໂທລະສັບເອົາ. ໃສ່ເບິ່ງຫາຈອງນະ ພີ່ນ້ອງເອີຍ. ຄັນວ່າ ອັນວ່າ ຄັນວ່າຮ້ອນໆແນວນີ້ ພໍແຮງລວກມືນີ້ ຢ່າໄປປະໄວ້ໄດ້ແບບນີ້ນະ. ໂດຍ. ໂດຍ. ອີ່ມບໍ່ນີ້ ອີ່ມບໍ່ນີ້? ໂດຍ. ເຄີຍບໍ່ເຄີຍກິນຕົ້ມມາມ່າກັບເຂົ້າ? ເຄີຍ. ເຄີຍເນາະ. ແຊບບໍ່? ແຊບ. ແຊບເນາະ. ສ່ວນຫຼາຍກິນມາມ່າໄທຫຼືມາມ່າຫວຽດລູກຫຼ້າ? ມາມ່າຫວຽດ. ຕ້ອງໃສ່ນ້ຳຫຼາຍພຸ້ນຈັກໜ້ອຍນີ້. ເປັນຈັ່ງໃດບໍ່ດີ? ມັນບໍ່ໄດ້ບໍ່? ມີບໍ່ຫຼາຍແຮງ. ໂດຍ ແມ່ນແຫຼະ ໝ່ອງນັ້ນແຫຼະ. ຊິຫາແນວໂຄມໃຫ້. ໂດຍ ເປີດແຟລຊກໍໄດ້ມັ້ງວ່າດີ. ບໍ່ ມັນບໍ່ສູ້ນີ້ບໍ່ໄດ້ເດ້. ເອົາ ລອງເບິ່ງ ເອົາ ເປີດໃຫ້ປັບ ແລ້ວກໍໄຄຢູ່. ໂດຍ. ຍາມມາແຕ່ໂຮງຮຽນກໍຕົ້ມມາມ່າກັບເຂົ້າເນາະລູກເນາະ. ຄິດວ່າຊິຮຽນຈົບ ມໍໃດລູກຫຼ້າ? ມໍ 4. ຈົບ ມໍ 4 ແລ້ວກໍຊິອອກເນາະລູກເນາະ. ຫຼືບໍ່ຕໍ່ ມໍ 7 ບໍ່? ບໍ່ຕໍ່ບໍ່ ມໍ 7? ບໍ່ມີເງິນ. ບໍ່ມີເງິນຕໍ່. ອີເດ້ ນີ້ນະ ຜູ້ນີ້ນະ ຫາຕ່ອຍໄຂ່ມົດແດງມາ ອັນ ສົ່ງນ້ອງຮຽນ. ບໍ່ໄດ້ຢາກໄປໄທບໍ່? ຢາກໄປຢູ່. ມີຄົນໄປຢູ່ບໍ່ ຢູ່ບ້ານນີ້ກະ? ມີ. ໂອ້ ພຸດແຫຼະເນາະ. ມີໄປຄືກັນເນາະ ຢູ່ບ້ານນາຄຳໃຕ້ນີ້ກໍໄດ້. ໂດຍ. ໂດຍ. ເອົາ ມາໄດ້ບໍ່ລີເອີຍ ຫອມແທ້ບໍ່ລີ ເຈົ້າກິນໄດ້ບໍ່ເຂົ້ານະ? ໂອ້ ຍັງຢູ່. ຍັງບໍ່? ໂອ້ຍ ສອງສາມຄຳປານນັ້ນແຫຼະ. ອັນນີ້ນີ້ຂ້ອຍວ່າເຈົ້າກັບຂ້ອຍນະ ດຽວເບິ່ງຊື່ກໍເບິດແລ້ວ. ນ້ອງເພິ່ນບໍ່ໄດ້ກິນແລ້ວ. ໂດຍ ດຽວເບິ່ງຊື່ກໍເບິດນີ້ ຊ່ຳນີ້ນະ. ໂດຍ. ເປັນຕາແພງເນາະ ແຕ່ລະໂຕ. ຢ່າເພິ່ນດອກລູກ ຢ່າເພິ່ນ. ໂດຍ. ຕົ້ມມາມ່ານີ້ຕ້ອງຊີມບໍ່ລູກ? ບໍ່ຊີມ. ບໍ່ຊີມເນາະ. ໂດຍ. ດຽວວ່າເຮີ້ຍ ຢ່າມາໃສ່ນ້ຳຫຼາຍກໍຕ້ອງຊີມເດ້ເນາະ. ຫຼາຍກໍເຮັດໄດ້ ມັນຕ້ອງ ໃສ່ນ້ຳໜ້ອຍ ມັນເຄື່ອງປຸງແບບ ມັນຢາກ ເກືອມັນເຄັມ. ມັນຢາກເຄັມ. ໂດຍ. ອໍ ໂດຍ. ມັກກິນຢູ່ບໍ່ມາມ່ານີ້ ມັກກິນຢູ່ບໍ່? ມັກກິນຢູ່. ມັກກິນຢູ່ເນາະ. ໂດຍ. ໂດຍ. ຄັນວ່າມື້ອື່ນລຸງມາ ດຽວລຸງຊິຊື້ມາຝາກ. ມື້ນີ້ພໍ່ຫຼານພີ່ນ້ອງເອີຍ ເພິ່ນຍ່າງອອກໄປ ອັນວ່າຂາຍໝາກສາລີ. ເອົາ ສົມມຸດວ່າບໍ່ພໍ້ລຸງມື້ນີ້ນີ້ ອີ່ຫຼ້າຊິເລາະຂາຍໃນໝູ່ບ້ານບໍ່ລູກ? ໂດຍ. ເບິດບໍ່? ເບິດ. ເບິດແຕ່ລະມື້. ຢູ່ໃນບ້ານນີ້ເພິ່ນກໍຊື້ກັນຄືກັນເນາະ? ຊື້. ອໍ ຊື້ຄືກັນ. ໂດຍ. ເຄີຍມີບໍ່ເຮີ້ຍ ແບບວ່າເຮົາໄປແລ້ວເຮົາຂາຍແບບວ່າ ເຮົາຂາຍພູດລະ 10 ພັນ ແລ້ວເພິ່ນຕໍ່ອີ່ຫຼ້າສາມພູດ 20 ຫຍັງຊີ້ ມີບໍ່? ມີ. ມີ. ລົດບໍ່? ລົດ. ລົດຄືກັນ. ໂດຍ. ບໍ່ລົດບໍ່ໄດ້ເນາະ ລອຍເນາະ. ໂດຍ. ມັນໄດ້ແລ້ວບໍ່ເຮີ້ຍ ຊ່ຳນີ້? ໄດ້ແລ້ວ. ໄດ້ແລ້ວບໍ່? ໂດຍ. ພີ່ນ້ອງ ມື້ວານນີ້ຕົ້ມກິນຢູ່ເຮືອນນ້ອງ ອັນວ່ານ້ອງນ້ອຍ ຢູ່ນານ້ອງນ້ອຍ ມື້ວານນີ້ຄ່ຳມືດ 8 ໂມງພຸ້ນເດ້ ຈັ່ງເມືອມື້ຄືນນີ້ກໍໄດ້ ພາກັນຂີ່ລົດ ໂອ້ຍ ໜາວເຢັນສະວອຍສະວອຍ ຮອດບ້ານແຂງເບິດ ພີ່ນ້ອງເອີຍ ບໍ່ໄດ້ອາບສະນ້ຳ ຕີນຈຸ່ມລົງໜ້ອຍໜຶ່ງ. ແມ່ນ້ອງເນເນ່ວ່າ ໂອ້ຍ ຄັນແບບນີ້ນະ ບໍ່ຕ້ອງອັນນີ້ກໍໄດ້ ລາວວ່າໄປກັບອີນ່າເລີຍ ລາວວ່າບໍ່ໄຫວ ມາແລ້ວບໍ່ຢາກອາບນ້ຳອາບໃນ. ເອົາກ້ອນຈອງອັນນີ້ກໍໄດ້. ອັນໃດລູກ ເຮັດແບບໃດ? ແບບນີ້? ໂດຍ. ແບບນີ້ບໍ່? ບໍ່ແມ່ນ. ຊິ ບໍ່ແມ່ນ. ເອົາ ເຮັດແບບໃດ? ເຮັດແບບໃດ? ເຮັດແບບໃດລູກ? ໂອ້ ວິທີປົງ. ໂດຍ. ວ່າ ພີ່ນ້ອງເອີຍ ເຖົ້າແຕ່ເຈົ້າຂອງຊື່ຕົວນີ້ ສູ່ລູກສູ່ຫຼານກໍບໍ່ໄດ້. ໂອ້ຍ ອຸ່ນເດ້. ມີມັນແດ່ເນາະ ມັນແກ້ວ ມັນຫຍັງຊີ້ເນາະ ໝົກເນາະ. ໂດຍ. ເອີ ມີຢູ່ບໍ່ມັນແກ້ວ? ຢູ່ໃສ? ຢູ່ໃສ? ພຸ້ນແຫຼະ ເຂົາປູກພຸ້ນລະ. ເອີ ເຂົາປູກ. ໂດຍ. ຢູ່ເລີນນີ້ລະ ບໍ່ມີບໍ່? ບໍ່ມີ ບໍ່ໄດ້ປູກ. ບໍ່ໄດ້ປູກເນາະ. ເອີ ສົມມຸດວ່າພໍ່ລຸງມາແບບນີ້ ມາແບບນີ້ ພໍ່ລຸງຢາກກິນປານີ້ ອັນຊື້ເລີຍໃຫ້ຊຸເຈົ້າລົງເອົາໄດ້ບໍ່ນີ້? ບໍ່ໄດ້ ເອົາບໍ່ເປັນ. ເອົາບໍ່ເປັນ. ບໍ່ເປັນຕຶກແຫ. ບໍ່ເປັນຕຶກແຫ. ໂດຍ. ນ້ຳເລິກບໍ່? ນ້ຳເລິກບໍ່? ເລິກ. ໂອ້ ນ້ຳເລິກ. ໂດຍ. ຄັນລຸງໄປຕຶກເອງໄດ້ບໍ່? ໄດ້. ໄດ້ບໍ່? ໄດ້. ເອີ ໂອ້ຍ ກໍຄືເກົ່າແຫຼະ ມາກັບເບົາລີ ເບົາລີບໍ່ກິນປາ ມັນກໍໄດ້ອົດແລ້ວ ພີ່ນ້ອງເອີຍ. ຄັນໄຂ່ມົດແດງຍັງວ່າ ໂດຍ ມື້ນີ້ໄປຫາໄຂ່ມົດເນາະນາງເນາະ. ໂດຍ. ໂອ້ ຕື່ນຈັກໂມງລູກຫຼານແຕ່ລະມື້? ຂໍອະນຸຍາດຖາມ. ຕື່ນ 6 ໂມງ. 6 ໂມງ. ຕື່ນເຊົ້າກະໜາວ. ຕື່ນເຊົ້າກວ່າຫັ້ນກະຕື່ນໄດ້ຢູ່ ແຕ່ວ່າໜາວ. ໂດຍ. ອໍ ຄືຜູ້ນ້ອຍນີ້ລູກຫຼານ? ຖ້າຕື່ນໄປໂຮງຮຽນກະຕື່ນ 5 ໂມງ ຖ້າມື້ໃດໄປໂຮງຮຽນ. ເຈົ້າຊິຕື່ນເຊົ້າຫຍັງ ໄປໂຮງຮຽນ 8 ໂມງ 9 ໂມງພຸ້ນ ຄືຊິຕື່ນເຊົ້າປານນັ້ນບໍ່ລູກຫຼານ? ເຮົາຂີ່ລົດໄປເພື່ອຊິຮອດ. ໂອ້ ໄປແຕ່ລະມື້ກະເຢັນໝົດ. ເວົ້າງ່າຍວ່າມັນໜາວເນາະ ຕື່ນມາເພື່ອລ້າງໜ້າ ແປງຜົມແປງຟັນ ເພື່ອແຕ່ງຕົງແຕ່ງໂຕ. ໂດຍ. ເພື່ອຂີ່ລົດໄປໂຮງຮຽນອີກ. ໄປຮອດພຸ້ນຈັກໂມງລູກ? ໄປຮອດພຸ້ນກະ ເກືອບ 8 ໂມງ. 8 ໂມງ. ຕື່ນ 5 ໂມງເຊົ້າ ພີ່ນ້ອງເອີຍ ກະໄກເຕີບ ເວົ້າງ່າຍຊະ ຕ້ອງຂ້າມຂົວເຊໄປ. ໂດຍ. ເຊເພິ່ນ ອັນເຊຫຍັງລູກຫຼານນີ້? ເຊຈຳພອນ. ເຊຈຳພອນບໍ່ນີ້ນະ? ໂດຍ. ອໍ ບ້ານນາຄຳໃຕ້ນີ້ ຂຶ້ນຢູ່ກັບເມືອງອາດສະພັງທອງ ຫຼືວ່າຂຶ້ນຢູ່ກັບເມືອງອັນວ່າອາດສະພອນ? ອາດສະພັງທອງ. ຂຶ້ນກັບ ອາດສະພັງທອງ. ຂຶ້ນກັບອາດສະພັງທອງເນາະ. ໂດຍ. ບ້ານອັນວ່າດົງນາຂາມນີ້ຂຶ້ນຢູ່ບ້ານອັນເມືອງຫຍັງ? ອາດສະພັງທອງ. ອາດສະພັງທອງຄືກັນບໍ່ ຫຼືວ່າຂຶ້ນອາດສະພອນແລ້ວ? ບໍ່ແມ່ນເນາະ ຂຶ້ນອາດສະພັງທອງແຫຼະເນາະລູກເນາະ. ໂດຍ. ໂອ້ ເພາະວ່າມັນມີເຂດແດນນີ້ບໍ່ຮູ້ວ່າບ້ານໃດຫັ້ນນະພີ່ນ້ອງ ເພາະວ່າມັນລະຫວ່າງອາດສະພັງທອງກັບເມືອງອາດສະພອນ ວ່າມັນຕິດໄປ ເລີຍນາຄຳໃຕ້ໄປນີ້ ບ້ານດົງມະຂາມນີ້ເວົ້າພາສາຜູ້ໄທເນາະ. ໂດຍ. ຜູ້ໄທນີ້ອາດສະພອນແຫຼະລູກ ຄັນຜູ້ໄທ ຢ້ານດົງນາຂາມ ຢ້ານແມ່ນ ອາດສະພອນ. ອາດສະພອນ. ໂດຍ. ຄັນເຂດນີ້ໄດ໋ ຄັນວ່າເຂດທາງນັ້ນກະຜູ້ໄທ ທາງນັ້ນກະອັນອາດສະພັງທອງກະມີ ແຕ່ວ່າສ່ວນຫຼາຍກະພີ່ເລີ ພີ່ເລີນີ້ແຫຼະເນາະ. ໂດຍ. ມີໝູ່ເປັນຜູ້ໄທຢູ່ບໍ່? ມີຫຼາຍ. ມີຫຼາຍບໍ່? ໂດຍ. ຟັງເຂົ້າໃຈຢູ່ບໍ່? ເຂົ້າໃຈ. ຫຼານເວົ້າເປັນຢູ່ບໍ່? ເປັນຢູ່. ເອີ ຄັນສົມມຸດວ່າກິນເຂົ້າ ຄັນສົມມຸດວ່າເຮົາເວົ້າວ່າກິນເຂົ້ານີ້ນະ ເຮົາຖາມວ່າກິນເຂົ້າກັບຫຍັງ? ພາສາຜູ້ໄທຖາມວ່າ ກິນເຂົ້າກັບຫຍັງເຮີ້ຍ? ເອີ ກິນເຂົ້າກັບພີ່ເລີເຮີ້ຍ. ໂອ້ ໂດຍ ໂດຍ ພາສາບ້ານເພິ່ນນີ້ກະຊິເປັນສຳນຽງອີກແບບໜຶ່ງ ພີ່ນ້ອງເອີຍ ກະພາສາລາວນີ້ແຫຼະ ແຕ່ວ່າສຳນຽງເພິ່ນ ສຳນຽງຜູ້ໄທ ສຳນຽງທາງພີ່ນ້ອງອາດສະພອນ ຫຼືວ່າທາງຝັ່ງໄທນີ້ກະທາງນະຄອນພະນົມ ສະກົນນະຄອນ ແຖວກາລະສິນ ຄັນລຸງຈຳບໍ່ຜິດນີ້ກະປະມານສາມຈັງຫວັດນີ້ແຫຼະ ຫຼັກໆກະນະຄອນພະນົມກັບສະກົນນະຄອນເນາະ ພີ່ນ້ອງເນາະ ແຖວເລນູນະຄອນ ແຖວນີ້ພີ່ນ້ອງເອີຍ ແຖວອັນວ່າທາງສະກົນນະຄອນກະທາງອັນນີ້ແຫຼະ ພູອີ່ຫຍັງນະ ພີ່ນ້ອງເອີຍ ລຸງກະລືມລະ ພູພານ ແຖວພູພານນີ້ເນາະ. ໂອ້ຍ ໃຫ້ມັນເຢັນກ່ອນ ມັນຈັ່ງກິນ ໃຫ້ມັນອືດກ່ອນບໍ່ ມັນຈະໄດ້ກິນຫຼາຍ. ບໍ່ແຫຼະ ມັນກະບໍ່ແຊບນະ. ມັນບໍ່ແຊບເນາະ. ຫຼານຊິກິນກະເອົາມາກິນໂລດເດີ ນາງກິນເລີຍ ເອົາມາເລີຍລູກຫຼ້າ. ໂດຍ ບໍ່ມີຈານຮອງບໍ່? ມັນບໍ່ຮ້ອນບໍ່? ບໍ່ຮ້ອນເນາະ. ບໍ່ຮ້ອນ. ໂອ້ຍ ໂດຍ ມາເດີພີ່ນ້ອງເດີ ກິນໝີ່ນຳ ນຳນ້ອງອໍເດີ ນ້ອງອໍ ພີ່ນ້ອງເອີຍ. ເອີ້ນເພິ່ນນີ້ ມາເດີກິນເຂົ້າ. ໂດຍ ມາກິນໝີ່ເນາະຫຼ້າເນາະ ນຳອີ່ຫຼ້າອໍ ພີ່ນ້ອງເອີຍ ສາວ ມ.ຕົ້ນ ອາຍຸ 13 ປີ. ອໍ ອີ່ຫຼ້າເຮັດຫຍັງເປັນແດ່? ເປັນແທບທຸກຢ່າງເລີຍ. ແທບທຸກຢ່າງ ພີ່ນ້ອງຟັງເດີ ດຳນາ ກ່ຽວເຂົ້າ ເຕະກົງເຕະກ້າ ບໍ່ຕ້ອງຢ້ານ ພີ່ນ້ອງເອີຍ ອາຍຸ 13 ປີ ຢູ່ບ້ານເຮົານີ້ເຮັດໄດ້. ແກງໜໍ່ໄມ້ ເປັນ ໄດ້ເນາະ. ໂດຍ. ປົ່ນກົບ ປົ່ນກົບ. ໄດ້. ເອີ ປົ່ນກົບນີ້ໃສ່ຫຍັງແດ່? ໃສ່ຜັກບົ່ວ ແລ້ວກະໃສ່ໝາກພິກ ເກືອ ແປ້ງນົວ ປາແດກ ເອີ ຜັກຫອມ. ໂອ້ ເອີ ຕົ້ມກົບເລີຍເນາະນາງເນາະ ປົ່ນເນາະນາງເນາະ. ໂດຍ. ເອີ ເຮັດເປັນ ເວົ້າງ່າຍໆກໍຄືພໍ່ແມ່ບໍ່ຢູ່ ເຮົາຕ້ອງເຮັດກິນເອງເນາະຫຼ້າເນາະ. ບາງເທື່ອເອື້ອຍບໍ່ຢູ່ອີ່ຫຍັງຊີ້ນະພີ່ນ້ອງ. ຍາມໄປກ່ຽວເຂົ້າຮັບຈ້າງໄປຢູ່ບໍ່ລູກ? ໄປ. ໄປ. ໄປທັງສອງສາວເລີຍ. ມື້ໜຶ່ງຈ້າງມື້ເທົ່າໃດ? ມື້ລະ 150,000. ມື້ລະ 150,000 ໄປສອງຄົນກໍ 300,000. ໝາຍຄວາມວ່າຫາເງິນຊື້ເສື້ອຜ້າເອງໄດ້ເດ້ເນາະ. ໂດຍ. ໂອ້ ເກັ່ງໆໆ ພີ່ນ້ອງເອີຍ. ນີ້ແຫຼະບ້ານເຮົາກໍຄືບໍ່ຄືຄົນຢູ່ໃນເມືອງເດ້ພີ່ນ້ອງເອີຍເນາະ ຄົນຢູ່ໃນເມືອງ ຫຼືວ່າເດັກນ້ອຍບາງຄົນກໍຢູ່ບ້ານນອກ ກໍມັນຢູ່ແລ້ວແຕ່ນິໄສຂອງຄົນ ເວົ້າງ່າຍ ພໍ່ແມ່ລ້ຽງມາແບບໃດຫັ້ນນະພີ່ນ້ອງເນາະ. ຄັນວ່າຢູ່ບ້ານນອກກັບພໍ່ແມ່ຕາມໃຈກໍຊິເຮັດຫຍັງບໍ່ເປັນ ເວົ້າງ່າຍຊະ. ຕື່ນມາແຕ່ລະມື້ກໍຖ້າແຕ່ກິນເນາະພີ່ນ້ອງເນາະ ແລ້ວກໍໄປໂຮງຮຽນ. ອັນເດັກນ້ອຍບາງຄົນກໍຄືແບບນີ້ແຫຼະ ເຮົາເກີດມາຢູ່ໃນສະພາບແວດລ້ອມຕ້ອງສູ້ຊົນດີ້ນລົນ ຄືກັນກັບລຸງ ສູ້ແທບທຸກຢ່າງເນາະຫຼານເນາະ. ໂດຍ. ເຄີຍໄປຕ່ອຍໄຂ່ມົດແດງແບບເຮັດແນວໃດ ເວລາອັນເອົາແມ່ມັນອອກ? ເອົາຫຍ້າຂີ້ແຫ້ງມາກວນໆໃຫ້ແມ່ມັນອອກ. ຫຍ້າຫຍັງເກາະ? ຫຍ້າຂີ້ແຫ້ງ. ມັນເປັນແບບໃດ? ມັນເປັນແບບໃດ? ໃບມັນຊິເປັນຂົນ. ໃບມັນຊິເປັນຂົນ. ອໍ ອັນທີ່ມັນເກີດຢູ່ກາງເດີ່ນນະບໍ່ລູກ? ໂດຍ. ອັນຂິວໆນະເນາະ. ໂດຍ. ອໍ ມາ ອັນຜັກອີແຮດນີ້ບໍ່? ແມ່ນ ຜັກອັນ ຜັກອີແຮດ. ຜັກອີແຮດ ເວົ້ານີ້ໃນພາສາບ້ານເຮົາ ຫຼືວ່າຜັກຮອນແຮດ ພີ່ນ້ອງເອີຍ. ຜັກຮອນແຮດ. ໂດຍ ຜັກຮອນແຮດເນາະຫຼານເນາະ. ໂດຍ. ມັນກິນ ດອກຜັກຮອນແຮດ. ໂດຍ ມັນຂິວແລ້ວມັນຊິອອກ. ໂດຍ. ຫຼືວ່າແນວໃດ? ມັນແບບແມ່ມົດມັນຈັບ. ອໍ ມັນມີຂົນ ມີຂົນແລ້ວແມ່ມົດມັນຈັບ ພໍມັນຈັບແລ້ວມັນກໍອອກງ່າຍຊີ້ເນາະ ນ້ອຍເນາະ. ໂດຍ. ໂດຍ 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 ເວົ້າງ່າຍໆກໍຄືນີ້ແຫຼະພີ່ນ້ອງເອີຍ ວິຖີຊີວິດ ບາງເທື່ອກໍ ບໍ່ເຄີຍໃສ່ແປ້ງ. ແປ້ງນີ້ບໍ່ໃສ່ ເພາະວ່າ ແປ້ງ ແປ້ງ ແປ້ງອັນໃດລູກ? ແປ້ງອັນນີ້ແຫຼະ ແປ້ງສາລີ. ແປ້ງສາລີ. ໂດຍ. ແປ້ງເຂົ້າໂພດນີ້ເນາະ. ໂດຍ. ບໍ່ໃສ່. ອັນທີ່ເຂົາເຈົ້າຄຸໃສ່ແມ່ມັນນະເນາະ. ໂດຍ. ແລ້ວໃຫ້ແມ່ມັນໄຕ່ອອກນະ ບໍ່ໃສ່. ໂດຍ. ສາເຫດເປັນຫຍັງຈັ່ງບໍ່ໃສ່ລູກ? ບໍ່ໄດ້ໄປໂຮງຮຽນຈັກເທື່ອ. ບໍ່ແມ່ນ ແບບວ່າ ຖ້າໄດ້ຂາຍບໍ່ໝົດມັນກະ ບູດ ບູດ ມັນຊິບໍ່ແຊບ ກິນ ບໍ່ແຊບ. ອໍ ເວົ້າງ່າຍ ຄວາມເປັນທຳມະຊາດມັນຫາຍໄປ. ໂດຍ. ມັນບໍ່ມີເນາະຫຼານເນາະ. ໂດຍ. ຄວາມທຳມະຊາດ ຄວາມທີ່ແບບວ່າມັນເປັນໄຂ່ມົດແບບເຮົາຕ່ອຍມາຈາກຕົ້ນເລີຍນີ້ ມັນຊິຫາຍໄປ. ໂດຍ. ແລ້ວເວົ້າງ່າຍໆ ກໍເວລາເຮົາກິນແລ້ວ ຄັນເຮົາບໍ່ລ້າງບໍ່ຫຍັງ ມັນກໍຊິສົ້ມ. ໂດຍ. ເນາະ ມັນບໍ່ແຊບ ເວົ້າງ່າຍຊະ ມັນບໍ່ແຊບຫັ້ນແຫຼະພີ່ນ້ອງເອີຍ. ບາງຄົນນີ້ເຂົາເຈົ້າຕ່ອຍນີ້ ບາງຄົນຕະໃສ່ ແຕ່ນ້ອງບໍ່ໃສ່. ໂດຍ ບາງຄົນນະ ສ່ວນຫຼາຍເຂົາເຈົ້າ ທຳມະຊາດພີ່ນ້ອງເອີຍ. ຄືຍາມໃສ່ເບັດປາຫຍັງຊີ້ກໍໃສ່ເປັນບໍ່? ໃສ່ເປັນ. ໃສ່ເປັນ. ອັນນີ້ຄືຊິເກັ່ງຜູ້ນ້ອຍນີ້ ໃສ່ເບັດປາກໍໄດ້ ເບັດກົບກໍໄດ້. ໄດ້. ໂອ້ ເວລາໄປກາດໄປກັບໃຜ? ເວລາໄປກາດສອງຄົນອ້າຍນ້ອງນີ້? ອໍ ຊວນໝູ່ໄປນຳ. ໝູ່ກໍໄປ. ໂດຍ. ມີໝູ່ຈັກຄົນລູກຫຼານເຈົ້າ? ມີບໍ່ຫຼາຍ ສອງສາມຄົນ. ມີສອງສາມຄົນ. ແບບເປັນຄົນທີ່ບໍ່ມັກຕິດໝູ່. ບໍ່ຄ່ອຍຕິດໝູ່ປານໃດ. ໂດຍ. ຄັນຕິດໝູ່ແລ້ວມັນຊິໄປຫາຢູ່ຫາກິນ ຫາແນວຄົງແນວຂາຍ ມັນຄ່ອນຂ້າງຊິຍາກເນາະລູກເນາະ. ໂດຍ. ບາງເທື່ອໝູ່ບໍ່ໄປ ບັດເຮົາບໍ່ຢາກໄປຊະຊີ້ນະ. ໂດຍ ໂດຍ ດອກໄຟດອກນັ້ນບໍ? ໂດຍ. ໂອ້ ບໍ່ ຍັງບໍ່ທັນໄດ້ໄຕ້ ຍັງບໍ່ທັນໄດ້ໄຕ້ເນາະລອຍເນາະ. ໂດຍ ໂດຍ ແມ່ຕູ້ລາວຊິວ່າ ໂອ້ຍ ເດັກນ້ອຍພວກນີ້ຍັງບໍ່ໄຕ້ໄຟຢູ່ ລາວຊິວ່າແຫຼະ. ໂດຍ ຄືຄັນໂດຍສະເພາະບາງຄົນນະພີ່ນ້ອງເນາະ ຖ້າແບບວ່ານ້ອງເພິ່ນແບບຢ້ານອີ່ຫຍັງຊີ້ນະ ໂອ້ຍ ຄ່ຳຊີ້ນີ້ ເຂົາເຈົ້າບໍ່ຄຸຍນຳແຫຼະ. ອັນນີ້ບໍ່ຢ້ານບໍ່ລູກ? ບໍ່ຢ້ານເນາະ. ຍັງບໍ່ຢ້ານຢູ່ສ່ຳນີ້. ຄັນດຶກກວ່ານີ້ນະຢ້ານ. ໂດຍ ປະມານ 7-8 ໂມງກໍນອນແລ້ວ. 7-8 ໂມງນີ້ນອນເນາະ. ໂດຍ. ຄັນສົມມຸດວ່າຄື ຊັ້ນ ບໍ່ຢູ່ຕາລາງແລ້ວ 7-8 ໂມງນີ້ ຄືທາງຊຸມລຸງບໍ່ມານີ້ບໍ່ຢູ່ແລ້ວເນາະ. ໂດຍ. ສ່ຳນີ້ຂຶ້ນແລ້ວ. ໂອ້ ລັອກເຮືອນຮຽບຮ້ອຍ. ໂດຍ. ພໍ່ກັບແມ່ໂທມາຫຼິ້ນນຳຢູ່ບໍ່ລະ? ໂທ. ສ່ວນຫຼາຍເພິ່ນຊິໂທມາເວລາໃດ? ເວລາ 7 ໂມງ 6 ໂມງ. 6 ໂມງ 7 ໂມງເນາະ. ໂດຍ. ແມ່ລຸງຂໍຈະຖາມ ຂໍຖາມອີ່ຫຼ້າໜ້ອຍ ຄວາມຝັນເລີຍ ສິ່ງແລກ ຖ້າເປັນໄປໄດ້ເລີຍ ຖ້າແບບເປັນໄປໄດ້ເລີຍ. ເຮືອນ. ຮະ? ເຮືອນ. ໂອ້ຍ ຍັງບໍ່ທັນໄດ້ຖາມຢູ່ເດ້ ຢາກໄດ້ເຮືອນ. ໂດຍ. ໂອ້ ບໍ່ໄດ້ບໍ່ ຢາກໄດ້ລົດໄດ້ລາງບໍ່? ບໍ່ໄດ້ຢາກໄດ້ລົດຈັກອີ່ຫຍັງຊີ້ ບໍ່ຢາກໄດ້ບໍ່? ບໍ່ຢາກໄດ້. ຢາກໄດ້ຢູ່ ແຕ່ ເຮືອນນີ້ສຳຄັນກວ່າ. ສຳຄັນກວ່າ. ສິ່ງສຳຄັນສຸດໆນີ້ຄືຢາກໄດ້ເຮືອນ. ໂດຍ. ຢາກໃຫ້ມັນຕັ້ງສົງຕັ້ງເສົາ ກໍ່ອົງກໍ່ແອວຂຶ້ນຊີ້ເນາະ ເນາະ. ໂດຍ. ເສົາພໍ່ກັບແມ່ຊື້ມາຈັກປີແລ້ວລູກ? 2 ປີ. 2 ປີແລ້ວ. ໂດຍ. ແຕ່ຍັງບໍ່ມີເງິນຕັ້ງຈັກເທື່ອ. ໂດຍ ແຕ່ຍັງບໍ່ມີເງິນຕັ້ງຈັກເທື່ອ. ໄປຫາເງິນຢູ່. ເພິ່ນກໍໄປທຳການທຳງານ ແຕ່ເພິ່ນກໍຍັງບໍ່ທັນໄດ້ມາຕັ້ງເນາະລູກເນາະ. ໂດຍ. ໂດຍ. ໜຶ່ງມານີ້ແຫຼະພີ່ນ້ອງເອີຍ ຢູ່ບ້ານນອກເຮົາ ໜຶ່ງມານີ້ຢູ່ກັນສອງຄົນ ຢ່າເຮັດມັນ ໄດ້ຢູ່ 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 ຊ່າງເພິ່ນນະ. ເກືອເຂົ້າຍັງນີ້? ຍັງ. ຍັງບໍ່ນາ ຈະມາລຸມມາຫອມຢູ່ພີ່ນ້ອງເອີຍ. ສິ່ງສຳຄັນກໍຄືຕ້ອງລ້ຽງໝາພີ່ນ້ອງເອີຍ ເຮົາຢູ່ໄກໝູ່ຊີ້ເນາະຫຼ້າເນາະ. ໂດຍ. ເວລາຄົນເຂົ້າມາ ຄົນແປກໜ້າມານີ້ ສິ່ງແລກກໍຕ້ອງ ນ້ອງໝາເພິ່ນຕ້ອງເຫົ່າກ່ອນ ຫຼືວ່າເພິ່ນເຕືອນວ່າ ມີຄົນແປກໜ້າເຂົ້າມາເນາະ. ໂດຍ. ອັນນີ້ກໍສຳຄັນ ເພາະວ່າເຮົາຢູ່ເຮົາກໍປອດໄພ ເວົ້າງ່າຍຊະ. ໂດຍ. ໃຊ່ແລ້ວ ແລ້ວແລ້ວບໍ່ ບ່າວລີເອີຍ? ຍັງ ຍັງ ຍັງ. ໂອ້. ຕາມສະບາຍເລີຍ. ອັນໝ່ອງນີ້ເດີ ມີສັນຍານໝ່ອງຂ້າງໆ ອັນ ປະໄວ້ແລ້ວ ປະໄວ້. ອໍ ໂດຍ. ເຄື່ອງໜຶ່ງປະພຸ້ນ. ໂດຍ. ປະມານ 10 ປາຍນາທີພຸ້ນ. ເວົ້າໂລດ ເວົ້າໂລດ. ໂດຍ ໂດຍ. ຄວາມຝັນຫຼັກໆກໍຢາກໄດ້ເຮືອນ. ໂດຍ. ອັນນີ້ນີ້ລຸງຂໍອະນຸຍາດຖາມ ຢູ່ນີ້ມາຈັກປີແລ້ວລະ? ຫຼາຍປີ 5 ປີ 6 ປີແລ້ວ. ປະມານ 5-6 ປີ. ໂດຍ. ຕອນນັ້ນຫຼານອາຍຸ 13 12 13 ເນາະ. ຍັງນ້ອຍຢູ່ ແມ່ອອກມາເຮືອນກໍຍັງນ້ອຍຢູ່. ອອກມາແຕ່ເຮືອນໃຫຍ່ນະ. ປະມານ ຕອນນັ້ນນ້ອງອາຍຸອັນ 6-7 ປີນີ້ແຫຼະ. ອອກມາຢູ່ນີ້ຫັ້ນໃດ? ໂດຍ. ໂອ້ ຄັນນັ້ນມັນກໍຊິເປັນ 10 ປີພຸ້ນເດ້ ສະເພາະຕອນນີ້ເຈົ້າ 17 ເປັນ 10 ພຸ້ນແຫຼະລູກເອີຍ. ອີ່ມແລ້ວ. ກິນໜ້ອຍເນາະ ກິນຫຼາຍໆແດ່ ຈະໄດ້ຜູ້ໃຫຍ່ໆແດ່. ໂດຍ. ດຽວ ລຸງຖາມ ນ້ຳນີ້ອາບແຕ່ຕອນເຊົ້າ ຫຼືອາບຕອນແລງຢ່າງດຽວ? ອາບຕອນທ່ຽງ ເພາະວ່າອາບຕອນທ່ຽງນະແດດອອກ. ແຕ່ຕອນແລງອາບບໍ່ໄດ້ ໜາວແຮງ. ຫ້ອງນ້ຳບໍ່ມີເນາະ. ໂດຍ. ຫ້ອງນ້ຳໜຶ່ງມາຫຼັກໆ ຄືຫ້ອງນ້ຳເຮືອນອີ່ຫຼ້າບໍ່ມີ. ໂດຍ. ຄືເຮົາຊິໄປອາບນ້ຳຕອນແລງນີ້ ຄືມາຕາກລົມທຳມະຊາດນີ້ ພີ່ນ້ອງເອີຍ ບໍ່ໄຫວ ພີ່ນ້ອງເອີຍ. ບໍ່ແມ່ນຕ້ອງເວົ້າດອກ ສ່ຳນີ້ຍັງອາບໄດ້ຢູ່ ຄັນເຖົ້າສ່ຳນີ້ນີ້ ບອກໄປເລີຍ ຕີນຈຸ່ມລົງນ້ຳໄປຊື່ກໍຍັງສັ່ນເບິດລະ. ຄືສ່ຳນີ້ນີ້ບໍ່ອາບແລ້ວເນາະຫຼານເນາະ ແປງແຕ່ແຂ້ວຢ່າງດຽວ ນອນເນາະ. ໂດຍ. ຍາມມື້ເຊົ້ານີ້ກໍບໍ່ກ້າອາບຄືກັນເດ້ເນາະເຮີ້ຍເນາະ. ໂດຍ ບໍ່ກ້າອາບ. ໂດຍ ອາບມື້ລະເທື່ອ ພີ່ນ້ອງເອີຍ ໜ້າໜາວ ບໍ່ຕິເພິ່ນຕິໂຕ ໂຕນີ້ກໍໄດ້. ຢູ່ໃນບ້ານນີ້ໄປໂຮງຮຽນພ້ອມກັນແຕ່ລະມື້ຈັກຄົນລູກຫຼານ? ລົດໄຟຟ້າກໍມີຫ້າຄັນ. ລົດໄຟຟ້າມີຫ້າຄັນ ຊ້ອນກັນບໍ່ລູກ ຫຼືວ່າແນວໃດ? ເຮົາບໍ່ໄດ້ຊ້ອນເຮົາ. ເຈົ້າບໍ່ໄດ້ຊ້ອນ ບໍ່ມີໝູ່ຊ້ອນ ຄືໝູ່ກໍມີລົດໄຟຟ້າຄືກັນ ຕ່າງຄົນຕ່າງຂີ່ໄປ ຜູ້ໃດເຂົາເຈົ້າມີນ້ອງມີຫຍັງ ເຂົາເຈົ້າກໍຊ້ອນກັນໄປເນາະ. ມີຄົນຊ້ອນກັນຄົນດຽວ. ອໍ ປະມານຫົກເຈັດຄົນ ສາວຮຽນ ມ. ຢູ່ບ້ານນີ້ນີ້ ຫົກເຈັດຄົນນະບໍ? ໂດຍ. ລຸ້ນເອື້ອຍເດ້ສະ ລຸ້ນເອື້ອຍ? ລຸ້ນເອື້ອຍກໍມີຢູ່. ອໍ ລຸ້ນຊ່ຳເຈົ້ານີ້ ຊຸມເຈົ້ານີ້ຮຽນ ມ.4 ມ.5 ມີຢູ່ເນາະ. ໂດຍ. ອໍ ເຂົາເຈົ້າກໍໄປຮຽນຄືກັນ. ໂດຍ. ອໍ ສ່ວນຫຼາຍເຂົາເຈົ້າກໍຊິໄປພ້ອມໆກັນຫັ້ນແຫຼະເນາະ. ໂດຍ. ລຸ້ນ ມ.1 ນະ ມີແຕ່ລົດໄຟຟ້າ ກາຍມາມີແຕ່ລົດຈັກໝົດ. ອໍ ຮຽນ ມ.2 ມ.3 ຂຶ້ນໄປນີ້ລົດຈັກ ເຂົາເຈົ້າຂີ່ລົດຈັກໄປ ຄືຊຸມລອຍນີ້ຂີ່ລົດໄຟຟ້າໄປເນາະ. ລະມັດລະວັງນີ້ແຫຼະເຮີ້ຍ ຂີ່ລົດໄຟຟ້າ. ໂອ້ ພີ່ນ້ອງເອີຍ ອັນທາງຢູ່ທາງເສັ້ນນີ້ກະເສັ້ນທາງບໍ່ໃຫຍ່ປານໃດ ເສັ້ນທາງຄ່ອນຂ້າງຊິບໍ່ກວ້າງປານໃດ. ໂດຍ ພໍ່ກັບແມ່ເປັນຄົນບ້ານນີ້ເລີຍ? ພໍ່ເປັນຄົນບ້ານອື່ນ. ພໍ່ເປັນຄົນບ້ານອື່ນ. ໂດຍ ແມ່ເປັນຄົນບ້ານນີ້. ແມ່ເປັນຄົນບ້ານນີ້ເນາະ. ພໍ່ເປັນຄົນບ້ານໃດລູກຫຼາ? ບ້ານດົງຂະຍູງ. ອໍ ບ້ານດົງຂະຍູງພຸ້ນ ພີ່ນ້ອງເອີຍ ທາງລົງໄປທາງຫຼັກ 35 ລົງໄປທາງອັນວ່າບ້ານດົງ ບ້ານຕະຫຼາດດົງພຸ້ນແຫຼະ ບ້ານດົງຂະຍູງ ແມ່ນໄດ໋ເນາະຫຼານເນາະ. ໂດຍ. ອີ່ຫຼ້າເຄີຍໄປບ້ານຍ່າບໍ່? ເຄີຍໄປແຕ່ຍັງນ້ອຍ. ເຄີຍໄປແຕ່ຍັງນ້ອຍ. ໄດ້ຍິນແມ່ເລົ່າສູ່ຟັງ. ແຕ່ໃຫຍ່ມາກໍບໍ່ເຄີຍໄປ. ບໍ່ໄດ້ເຄີຍໄປເລີຍ. ໂດຍ. ອັນນີ້ເດ ຮູ້ຈັກບ້ານຍ່າຢູ່ບໍ່? ບໍ່ຮູ້ຈັກ ບໍ່ເຄີຍໄປຈັກເທື່ອ. ເຄີຍໄປແຕ່ນ້ອຍ ລືມໝົດລະ. ລືມໝົດແລ້ວ. ພໍ່ກັບແມ່ນີ້ຄືພໍ່ດຽວແມ່ດຽວເລີຍລະຫວາ? ໂດຍ. ປາດ ເຈົ້າລູກ 17 ປີ ບໍ່ພາລູກໄປບ້ານຍ່າຈັກເທື່ອ ເວົ້າອີ່ຫຼີກໍໄດ້. ຄືເພິ່ນລຳບາກຊີ້ນະລູກເນາະ. ລຳບາກ. ບໍ່ມີເງິນເນາະລູກເນາະ. ໂດຍ. ເວົ້າງ່າຍຊິເດີນທາງພາລູກພາເຕົ້າໄປຢ້ຽມຍ່າຢ້ຽມນັ້ນກະ ຄັນບໍ່ຈຳເປັນກໍບໍ່ໄດ້ໄປເນາະຫຼອຍເນາະ. ໂດຍ. ໂດຍ ໂດຍ. ເວົ້າງ່າຍກະ ທີ່ຈິງບໍ່ໄດ້ໄກເດ້ພີ່ນ້ອງເອີຍ ອັນບ້ານດົງຂະຍູງນີ້ມັນຢູ່ເມືອງໄຊບູລີ ຫຼືບໍ່ແມ່ນໄຊບູລີ ອີຫຍັງວະ ເບົາລີ ທາດໂພນນີ້ເມືອງຫຍັງ ເບົາລີບໍ່? ໄຊພູທອງເນາະ. ດຽວເດີ. ເມືອງໄຊພູທອງເນາະ. ແມ່ນແຫຼະ ແມ່ນແຫຼະ. ເມືອງ ໄຊພູທອງ. ໄຊພູທອງ ພີ່ນ້ອງເອີຍ ກໍບໍ່ໄດ້ໄກກັນ ອຸທຸມພອນກັບໄຊພູທອງ ຫ່າງເມືອງໜຶ່ງເນາະ ສ່ຳມາດົງເຫັນນີ້ແຫຼະ ສ່ຳມານີ້. ໂອ້ຍ ຄວັນໄຟ ໄປ ໃຫ້ພີ່ນີ້ລຸກໄດ້ບັດນີ້ນະ. ໂທ້ໆ ເປັນລູກເປັນຫຼານນີ້. ເອົາ ພຸ້ນ ເກັບເອົາເດີ ມາມ່າກັບອັນໂທລະສັບອີ່ຫຼ້າ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ມີແຕ່ວ່າໃຫ້ນ້ອງໃຫ້ນຸ່ງຂຶ້ນໄປໃຕ້ຟືນໃຕ້ໄຟ. ໂອ້ ໄຟມີດອກດຽວນະບໍ່ລາວ ລອຍ? ໂອ້ ມີດອກດຽວ. ໝາກສາລີຢູ່ອີ່ຫຼ້າ ເອົາໄວ້ແລ້ວບໍ່ລູກ? ເອົາໄວ້ແລ້ວເນາະ. ໂດຍ ເອົາ ຂຶ້ນໄປກໍເລາະເຮືອນເລາະຊານຈັບເຈືອເດີລູກເດີ. ຄືເຄີຍເຮັດນັ້ນແຫຼະພີ່ນ້ອງເອີຍ. ຜູ້ສາວນ້ອຍອີ່ມແລ້ວ ອັນສະບາຍໃຈແຫຼະທາງນັ້ນເນາະ. ໂດຍ ໄດ້ຫຍັງນະ ເກືອໝານີ້? ເກືອເຂົ້າເປົ່າຫຼືວ່າແນວໃດ? ເກືອເຂົ້າເປົ່າ ເກືອເຂົ້າເປົ່າ ເພິ່ນກໍກິນເນາະ ບໍ່ໄດ້ເລືອກເນາະ. ໂອ້ຍ ໂດຍ ໂດຍ ໂດຍ. ເອົາ ໂອເຄ ມີແຕ່ວ່າລຸງຊິເມືອປະກ່ອນເດີສະຫຼາເດີ. ໂດຍ ເອົາ ສະບາຍດີເດີ. ໂດຍ ໄປຫາໄຂ່ມົດແດງແລ້ວ ດຽວຊິໂທມາຫາເດີລູກເດີ. ໂດຍ ນີ້ແຫຼະພີ່ນ້ອງເອີຍ ເຮືອນອີ່ຫຼ້ານ້ອຍ ຢູ່ມາເປັນ 10 ປີແລ້ວ ລາວວ່າ ກໍຄືພໍ່ກັບແມ່ກໍໄປສູ່ການສູ່ງານ ໄປເກັບກາເຟ ເພື່ອໄດ້ເງິນມາຕັ້ງເສົາເຮືອນເສົາຊານເນາະ ພີ່ນ້ອງເນາະ. ນ້ອງເພິ່ນກະຢາກໄດ້ເຮືອນຄວາມຝັນກໍໄດ້ ບໍ່ທັນໄດ້ຖາມຊ້ຳ ທັງເອື້ອຍທັງນ້ອງຕອບຄຳຖາມດຽວກັນເລີຍ ຢາກໄດ້ເຮືອນ ເພາະວ່າສຳຄັນສຸດເນາະ ພີ່ນ້ອງເນາະ. ລາວກໍວ່າ ນີ້ແຫຼະ ຄືນ້ອງຢູ່ນີ້ແຫຼະ. ໂອ້ຍ ບໍ່ແມ່ນນັດຜູ້ບ່າວບໍ່ຈັກດອກ ອັນວ່າຜູ້ເອື້ອຍນີ້ ພີ່ນ້ອງເອີຍ. ພຸ້ນນະ ເອີຍ ເນາະ ເນາະ ບໍ່ແມ່ນນະ ລາວວ່າ ບໍ່ຕິຫຼານນະ ໃຜຊິບໍ່ຢາກໄດ້ໃໝ່ ພີ່ນ້ອງເບິ່ງແດ່ເນາະ. ໂອ້ຍ ຜູ້ ປໍ ໜູຮ້ອງແຊວໆຢູ່. ໂດຍ ເອົ້າ ພີ່ນ້ອງເນາະ ຈັ່ງໃດກະຝາກແດ່ເດີພີ່ນ້ອງເດີ ຝາກອີ່ຫຼ້າເພິ່ນແດ່ ສູ້ຊົນເປັນແມ່ຄ້າຊາວຂາຍ ພີ່ນ້ອງເອີຍ. ນ້ອງກະໄດ້ຫຍັງກະໄປຂາຍ ພໍໄດ້ຊື້ປາແດກແປ້ງນົວ ຊື້ມາມົງມາມ່າໄວ້ໃຫ້ນ້ອງຕົ້ມກິນໄປຍາມມື້ເຊົ້າ ໄປຍາມອັນວ່າມື້ແລງກະກັບມາຫາແນວຂົງແນວຂາຍຕໍ່ ນ້ອງວ່າ. ມື້ໃດມັນຮ້ອນກໍໄປກ້ານກົບກ້ານຂຽດນຳແມ່ຕູ້ ນຳແມ່ປ້າຕາຍາຍເນາະ. ເອົ້າ ຝາກອີ່ຫຼ້າເພິ່ນແດ່ ນ້ອງອັນວ່າອ້ອກັບນ້ອງນັ້ນ ຫາແຕ່ອອກມາດຽວນີ້ລືມແລ້ວ ລຸງກໍໄດ້ເຖົ້າແລ້ວ. ໂອ້ຍເນາະ ນ້ອງອ້ອກັບນ້ອງຂວັນ ພີ່ນ້ອງເອີຍ ສອງສາວຢູ່ເຮືອນຢູ່ຊານ ອັນແຄມທົ່ງໄຮ່ທົ່ງນາພີ້. ໂອ້ຍ ບໍ່ແມ່ນຖຽງນະພີ່ນ້ອງເອີຍ ເຮືອນຄັກໆໄດ໋ນີ້ນະ. ເພາະວ່າພໍ່ນ້ອງກັບແມ່ນ້ອງແຍກອອກມາແຕ່ເຮືອນພໍ່ຕູ້ແມ່ຕູ້ ແລ້ວກະມາຢູ່ນີ້ເນາະພີ່ນ້ອງ. ເອົ້າ ຂອບບຸນຂອບຄຸນຫຼາຍໆພີ່ນ້ອງ ຂອບມຸກຂອບໃຈ FC ຫຼາຍໆເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມ. ຂອບມຸກຂອບໃຈຫຼາຍໆ ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເນາະພີ່ນ້ອງເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງເດີ.